ສະບາຍດີທຸກຄົນ, ມື້ນີ້ເອົາບັນຍາກາດສວນຫຼັງບ້ານມາຝາກເນາະທຸກຄົນເນາະ. ອັນນີ້ແມ່ນສວນຫຼັງບ້ານເດີເນາະ ທີ່ໄດ້ປູກ ເອີ້ນຜົນລະປູກພື້ນບ້ານເຮົານີ້ແຫຼະເນາະ, ມີບັກຫຸ່ງ ປູກຫົວສີໄຄເນາະ. ອັນນີ້ເປັນ ເອີ້ນ ເຮົາບໍ່ໄດ້ຊື້ຢູ່ຕະຫຼາດເນາະ, ອັນເລັກໆນ້ອຍໆເຮົາກໍໄດ້ປູກຝັງເປັນຫົວສີໄຄເນາະ, ປູກ ອັນນີ້ໄດ້ປູກຍາວເນາະ ຈົນຈຳພຸ້ນເນາະ. ອັນນີ້ເປັນກໍຫົວສີໄຄເດີເນາະ, ເປັນງາມອີ່ຫຼີເນາະ ຊ່ວງໜ້າຝົນນີ້. ມີບັກໝີ່ເນາະ, ບັກໝີ່ນີ້ເປັນບັກໝີ່ໜັງເນາະ, ບັກໝີ່ຫອມເນາະ, ໝີ່ນ້ຳເຜິ້ງຕົວນີ້. ແລ້ວກໍໄດ້ປູກຂ່າເນາະ, ຂ່ານີ້ກໍແຕ່ກີ້ມາປູກກໍເປັນກໍນ້ອຍໆໜຶ່ງເນາະ, ປັດຈຸບັນນີ້ກໍປູກ ມັນກໍໃຫຍ່ແຕກເປັນກໍໃຫຍ່ອອກແລ້ວເນາະ, ຫຼາຍຂຶ້ນແລ້ວ. ນີ້ກໍແມ່ນຕົ້ນເບ້ຍໝາກອາໂວຄາໂດເນາະ, ອັນນີ້ມັນກິນ ແລ້ວກໍເຮົາກໍເອົາແກ່ນມັນປະໄວ້ເນາະ, ມັນກໍຂຶ້ນເອງ. ອັນນີ້ກໍງາມໆເນາະ, ທຸກຝົນງາມໆ. ອັນນີ້ກໍແມ່ນຕົ້ນກ້ວຍເນາະ, ບັກກ້ວຍອັນນີ້ເປັນບັກກ້ວຍໃຫຍ່ເນາະທຸກຄົນເນາະ, ບັກກ້ວຍນ້ຳວ້າ ເອີ້ນບັກກ້ວຍງ່າວເນາະ, ໜ່ວຍບັກໃຫຍ່ໆເດ້ນີ້ ກິນຈົນບໍ່ໝົດໜ່ວຍໜຶ່ງກໍໄດ້. ແລ້ວກະເບື້ອງນັ້ນກະຈະມີເບ້ຍບັກຫຸ່ງເນາະ, ອັນນີ້ກະເຮົາກຳລັງກ້າຢູ່ເນາະ, ເບ້ຍມັນນີ້ກະງາມໆເນາະ, ມັນຍັງບໍ່ທັນໄດ້ເອົາອອກປູກເທື່ອເນາະ. ແລ້ວກະມີ ເຮົາປູກນີ້ມັນມີບັກເບ້ຍບັກອຶເນາະ, ບັກອຶກະກຳລັງງາມເນາະທຸກຄົນເນາະ, ກຳລັງເປັນດອກ ງາມໆເນາະ, ຍອດບັກໃຫຍ່ໆເນາະ. ແລ້ວກະມີບັກບວບ ເຮົາປູກເອົາຂຶ້ນຟຸມເທິງນະ, ບັກບວບກຳລັງງາມເນາະ, ມັນກຳລັງຊິຂຶ້ນໄປຟຸມໄມ້ຢູ່ເທິງເນາະ, ເຮົາເຮັດຮາວໃຫ້ມັນ. ອັນນີ້ແມ່ນດິນເນາະ, ດິນເບື້ອງນັ້ນກະກວ້າງເນາະ, ດິນຫັ້ນຍັງບໍ່ໄດ້ອ້ອມກຳແພງເທື່ອເດີ. ແລ້ວກະມີທັງເຮົາປູກ ນີ້ເບື້ອງນີ້ກະມີເບ້ຍບັກຫຸ່ງເນາະ, ເບ້ຍບັກຫຸ່ງ ແລ້ວກະມີບັກໝີ່ເນາະ, ອັນນີ້ກະບັກໝີ່ ອັນນີ້ກະກຳລັງໃຫຍ່ສູງແຮງເນາະ, ງາມແຮງ ງາມກວ່າຕົ້ນກ່ອນນັ້ນ. ເຮົາກໍໄດ້ທຳມະຊາດອີ່ຫຼີເນາະ. ອັນນີ້ກະສວນຫຼັງບ້ານເດີທຸກຄົນເດີ, ເອົາມາຝາກ, ຝາກຕິດຕາມຊົມແດ່ເດີ ຊິຕໍ່ໄປ. ຂອບໃຈ.